ທຳໄດ້ເຮັດຂອງກິນນີ້. ໂອ້ຍ. ກັບສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະພານ້ອງແຍກໄປຫາຈັບຈັກຈັ່ນມາເຮັດຂອງກິນຕອນທ່ຽງ ແລະ ວັນນີ້ເຮົາກະບໍ່ໄດ້ໄປເສຍຫຍ້າໄຮ່ ກະເລີຍມີໂອກາດໄປຫາຈັບຈັກຈັ່ນ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງແບບຍາວໆເລີຍ. ນີ້ແຫຼະໄມ້ທີ່ເຮົາຈະເອົາຢາງໄມ້ມາທາໃສ່ ແລ້ວກະໄປຈັບ ນີ້ ຕາມກົກໄມ້ນີ້ແຫຼະ ມັນຈັບຈັກຈັ່ນ ມີຫຼາຍປະເພດຫຼາຍຊະນິດນະ. ນີ້ແຫຼະຢາງ ຢາງນີ້ແມ່ນເຮົາເອົາມາແຕ່ພູພຸ້ນແຫຼະ ເຮົາເອົາເປືອກໄມ້ແລ້ວມາຕຳໆໆ ຈຶ່ງເອົາຢາງ ນີ້ ຢູ່ເທິງພູນີ້ມີຫຼາຍ ຢາງໂຕນີ້ແຫຼະ ມັນຈັບຄັກດີ ມັນໜຽວ. ມັນຈັບໜູຈັບນົກກະໄດ້ ຢາງໂຕນີ້. ແຕ່ເຮົາຊິເລີ່ມເລີຍ. ຈັບຄັກດີ. ນີ້ແຫຼະ ຜົນງານທີ່ຂ້ອຍຈັບມາໄດ້ ແລ້ວເຮົາຊິປ່ຽນໃຫ້ນ້ອງແຍກອີກຂຶ້ນໄປຈັບຕໍ່ ເພາະວ່າເຮົາໄດ້ເຕັມໂຕນີ້ນີ້ ເຮົາຊິເມືອເລີຍ. ນ້ອງແຍກນີ້ໄດ້ລະ ມັນຈັບຕາມງ່າໄມ້ນີ້ແຫຼະ. ນີ້ໄດ້ລະ. ນ້ອງແຍກໄປຈັບຕໍ່. ໂອ້ ບໍ່ໄດ້ ສົງໄສຢາງມັນເບິດແລ້ວ. ໂອ້ ບໍ່ໄດ້. ນີ້ແຫຼະ ຜົນງານ ສ່ຳໄດ້ເຮັດຂອງກິນນີ້ແຫຼະ ໄດ້ ຈັກຈັ່ນນີ້ມີຫຼາຍປະເພດ ຫຼືວ່າຫຼາຍຊະນິດເນາະ. ໂຕສີດຳ ໂຕສີຂຽວກໍມີຢູ່ ແຕ່ວ່າໂຕນ້ອຍໆ ເຮົາບໍ່ຢາກຈັບ ເອົາແຕ່ໂຕສີດຳນີ້ແຫຼະ. ຕອນນີ້ກໍເວລາ 11 ໂມງແລ້ວ ມີແຕ່ເຮົາຊິຍ່າງເມືອເລີຍ. ອັນນີ້ຈະແມ່ນບ່ອນເຂົາເຈົ້າກິນນ້ຳຕາວ. ເອົານ້ຳລ້າງເລີຍ. ໝາກເຜັດນີ້ຈັກໜ້ອຍເຮົາຈະເອົາມາໃສ່. ພໍແລ້ວ. ນີ້ນ້ຳມັນ ເຮົາຈະໃສ່ແຈ່ວທີ່ເຮົາຕຳໄວ້ຫວ່າງຢານີ້ແຫຼະ. ເຮົາຈະຄ້າງໄວ້. ນ້ຳມັນຂອງເຮົາກໍເລີ່ມຟົດແລ້ວ ແລ້ວເຮົາຈະເອົາຈັກຈັ່ນມາໃສ່ເລີຍ ໃສ່ເລີຍ. ຄົນໆໃຫ້ມັນເຂົ້າກັນ. ຫອມຄັກ. ຈັກຈັ່ນສີຂຽວນີ້ໄດ້ແຕ່ໂຕດຽວ. ໂອ້ຍ ຫອມຄັກ. ນີ້ ຕອນນີ້ກະໃກ້ສຸກແລ້ວ ແລ້ວເຮົາຊິປົງ ແລ້ວກະຊິໃຫ້ແມ່ມາແບ່ງໄວ້ ຄົນທີ່ບໍ່ຢູ່ບ້ານ ເຮົາຈະຈົ່ງໄວ້ຕ່າງຫາກ. ສ່ວນອີ່ພໍ່ນີ້ຍັງຕີເຫຼັກແຫວກ ຕີບໍ່ທັນແລ້ວ. ລາວອາດຈະບໍ່ກິນເຂົ້າຕອນເຮົາກິນເຂົ້າກໍໄດ້ ລາວຊິກິນນຳຫຼັງ. ເຮົາຊິໃຫ້ແມ່ນີ້ແບ່ງໄວ້ ຄົນທີ່ຍັງບໍ່ທັນກິນເຂົ້າ ສ່ວນເຮົານີ້ຊິກິນກ່ອນ. ສຳເລັດ ແມ່ແບ່ງໄວ້ແລ້ວ. ຜູ້ໃດທີ່ຍັງບໍ່ທັນຢາກກິນເຂົ້າ ກະເຂົ້າຈົ່ງໄວ້ໃນຖ້ວຍ. ສ່ວນເຮົານີ້ຊິກິນກ່ອນ ເພາະວ່າຕອນແລງກະຢ້ານຊິໄດ້ລົງຫ້ວຍ ກໍເລີຍຕ້ອງໄດ້ກິນກ່ອນ. ຕອນນີ້ເຮົາກໍໄດ້ມານັ່ງຮ່ວມພາແລ້ວ ສ່ວນຜູ້ອື່ນນີ້ເພາະວ່າຍັງບໍ່ທັນຢາກກິນເຂົ້າ ຂ້ອຍກັບນ້ອງແຍກຊິກິນກ່ອນ. ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ຂອງກິນມື້ນີ້ກະໄດ້ຈັກຈັ່ນນີ້ແຫຼະ. ຄັກ ມັນຂະໜາດ.